ອ້າວ ພັນ ເພິ່ນບໍ່ໄປໂຮງຮຽນຫວາ? ມື້ນີ້ເພິ່ນອອກແຮງງານໃດ໋. ບໍ່ໄດ້ໄປດອກ. ເຮົາອອກແລ້ວ. ແມ່ເຮົາຈົ່ມວ່າບໍ່ມີເງິນ, ລາວກໍເລີຍໃຫ້ນ້າສາວເຮົາຊອກວຽກເຮັດຢູ່ຕ່າງປະເທດ. ແມ່ນຫວາ? ວຽກອີ່ຫຍັງ? ນ້າໂສມບອກວ່າເປັນວຽກເສີບອາຫານ, ວຽກງ່າຍໆ ສະບາຍໆ, ນຸ່ງເຄື່ອງງາມໆ ຢູ່ໃນຫ້ອງແອ, ແລ້ວກໍໄດ້ເງິນຫຼາຍນຳອີກໃດ໋. ຕາຍ! ວຽກງ່າຍໆ ສະບາຍໆ ເງິນຫຼາຍແບບຊີ້ນະ, ໂຕຄືບໍ່ຊວນເຮົາໄປເຮັດນຳແດ່? ອັນແມ່ເຮົາຫັ້ນນະ ຢາກໃຫ້ເຮົາອອກໂຮງຮຽນ ຍ້ອນວ່າມີນ້ອງຫຼາຍຄົນ. ແມ່ນຫວາ? ຄັນຊັ້ນເຮົາຊິຖາມນ້າໂສມໃຫ້ເດີ. ເອົາເດ ນ້າໂສມມາພໍດີເລີຍ. ແມ່ນພວກຫຼານພາກັນເຮັດຫຍັງຢູ່ນີ້? ນ້າໂສມ, ອັນນີ້ແມ່ນນາງລອຍ ໝູ່ຂອງເຮົາ, ລາວກໍສົນໃຈຢາກໄປເຮັດວຽກນຳຄືກັນ, ໃຫ້ລາວໄປນຳເນາະ. ໂອ້ ກະແຮ່ງດີຕົວະຫຼານ. ນີ້ນາ ທາງຮ້ານອາຫານພວກເພິ່ນຫັ້ນນະ ແຮ່ງຕ້ອງການຄົນເປັນຈຳນວນຫຼາຍໃດ໋. ວ່າແຕ່ວ່າ ໝົດເທົ່ານີ້ລະຫວາໝູ່ຫຼານ? ຊວນກັນໄປຕື່ມ ຫຼາຍໆຄົນແຮ່ງດີເດ້ຫຼານ. ລະວັງ! ຢ່າຫຼົງເຊື່ອຄຳຕົວະຍົວະຫຼອກລວງຂອງນາຍໜ້າ ທີ່ຈະພາທ່ານໄປເຮັດວຽກຢູ່ຕ່າງປະເທດ. ຖ້າຫາກທ່ານຫຼົງເຊື່ອ ແລະ ໄປນຳເຂົາ, ທ່ານຈະຕົກຢູ່ໃນສະພາບແບບນີ້. ຖ້າຫາກທ່ານຫາກພົບເຫັນບຸກຄົນທີ່ມີພຶດຕິກຳມາຕົວະຍົວະຫຼອກລວງຊັກຊວນແບບນີ້, ຄວນໂທຫາກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ສາຍດ່ວນ 1300, ເບີໂທຫ້ອງການ 021970543, ສາຍດ່ວນສູນກາງສະຫະພັນແມ່ຍິງລາວ 1362 ຫຼື ເບີໂທສາຍດ່ວນ ສູນກາງສະຫະພັນກຳມະບານລາວ 1512.